ລົດບັນທຸກລືມເອົາກະບະລົງແລ້ວຂັບອອກໄປ, ສຸດທ້າຍຕຳກັບສະພານລອຍ, ເຮັດໃຫ້ເກີດມີຜູ້ບາດເຈັບໜຶ່ງຄົນ ແລະ ເສຍຊີວິດຄາທີ່ໜຶ່ງຄົນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເຫດການເກີດຂຶ້ນຢູ່ປະເທດໄທ, ແຕ່ວ່າເປັນຂ່າວທີ່ຫຼາຍຄົນໃຫ້ຄວາມສົນໃຈ ເພາະວ່າເປັນອຸບັດຕິເຫດໃຫຍ່ ແລະ ກໍມີການແຊໃນແຟນເພຈຂອງໄທ ແລະ ກໍແຟນເພຈຂອງລາວຢ່າງຕໍ່ເນື່ອງໃນປັດຈຸບັນ. ຂ່າວນີ້ຖືວ່າໄດ້ຮັບຄວາມສົນໃຈເນາະ, ກໍຄືລົດບັນທຸກຄັນໜຶ່ງທີ່ວ່າລືມເອົາກະບະລົງ, ກໍຄືຍົກໄວ້ ແລະ ກໍຂັບອອກໄປ, ສຸດທ້າຍ ກະບະເນາະ ໄປຕຳກັບສະພານລອຍ ເຮັດໃຫ້ຄານສະພານລອຍຂາດ ແລ້ວກໍຕົກລົງມາທັບລົດສອງຄັນ ກໍຄືລົດທີ່ຕຳ ແລ້ວກໍລົດບັນທຸກໄຂ່ອີກໜຶ່ງຄັນ. ເຫດການນີ້ມັນເກີດຂຶ້ນທີ່ຖະໜົນບາງນາຕຣາດ ເຮັດໃຫ້ມີຄົນເສຍຊີວິດຄາທີ່ໜຶ່ງຄົນ ແລ້ວກໍບາດເຈັບໜຶ່ງຄົນ. ເຫດການນີ້ເກີດຂຶ້ນໃນວັນທີ 18 ທັນວາ ປີ 2025 ເຈົ້າໜ້າທີ່ຕຳຫຼວດສະຖານີຕຳຫຼວດພູທອນບາງພລີນ້ອຍ ໄດ້ຮັບແຈ້ງເຫດວ່າຂົວຄົນຍ່າງ ຫຼືວ່າສະພານລອຍ ຖືກລົດບັນທຸກຕຳຢ່າງແຮງ ແລ້ວກໍຕົກລົງທັບລົດຍົນໜຶ່ງຄັນ, ມີຜູ້ບາດເຈັບ ແລະ ກໍເສຍຊີວິດຄາທີ່. ສະຖານທີ່ເກີດເຫດຢູ່ຖະໜົນບາງນາຕຣາດ ເສັ້ນທາງດ່ວນຂາເຂົ້າກຸງເທບມະຫານະຄອນ ບໍລິເວນກິໂລແມັດທີ 34 ພື້ນທີ່ຕຳບົນບາງພລີນ້ອຍ ອຳເພີບາງບໍ່ ຈັງຫວັດສະໝຸດປາການ. ພາຍຫຼັງໄດ້ຮັບແຈ້ງ ໄດ້ປະສານງານຫາອາສາສະໝັກມູນນິທິປໍເຕັກຕຶງ ພ້ອມດ້ວຍລົດເຄຣນຂະໜາດໃຫຍ່ສອງຄັນ ແລະ ກະອຸປະກອນຕັດຖ່າງ ເຂົ້າມາກວດສອບ ແລະ ກະຊ່ວຍເຫຼືອຜູ້ທີ່ວ່າປະສົບເຫດ. ໃນສະຖານທີ່ເກີດເຫດພົບຄານຂົວຄົນຍ່າງ ຫຼືວ່າສະພານລອຍຕົກລົງມາທັບລົດບັນທຸກພ່ວງທີ່ວ່າໃສ່ຂົນດິນ ແລະ ກະລົດກະບະທີ່ບັນທຸກໄຂ່. ມີຜູ້ເສຍຊີວິດໜຶ່ງລາຍ ຊື່ທ້າວ ສັງວຽນ ເມກຂຽວ ອາຍຸ 59 ປີ ເປັນຄົນຂັບລົດບັນທຸກໄຂ່. ສະພາບຂອງຫ້ອງໂດຍສານຖືກຄານຂອງຂົວທັບຢ່າງແຮງ, ຮ່າງກາຍຕິດຢູ່ພາຍໃນຊາກຂອງລົດ. ສຳລັບຜູ້ທີ່ວ່າບາດເຈັບໜຶ່ງລາຍ ຄືທ້າວ ລືໄຊ ບົວພຽນ ອາຍຸ 65 ປີ, ຄົນຂັບລົດບັນທຸກພ່ວງຂົນດິນທີ່ຕຳສະພານລອຍ ຖືກຄານຂົວທັບບໍລິເວນຫ້ອງໂດຍສານ. ເຈົ້າໜ້າທີ່ຈຶ່ງໃຊ້ລົດເຄຣນຍົກຄານອອກ ແລະ ກໍໃຊ້ອາວຸດຕັດຖ່າງນຳຕົວອອກມາ, ເຊິ່ງໃຊ້ເວລາປະມານ 2 ຊົ່ວໂມງ ກ່ອນຈະນຳສົ່ງໂຮງໝໍຢ່າງຮີບດ່ວນ. ຫຼັກຖານຈາກກ້ອງວົງຈອນປິດພົບວ່າ ລົດບັນທຸກພ່ວງ 18 ລໍ້ຂອງຜູ້ບາດເຈັບ ແມ່ນໄດ້ຍົກກະບະໃສ່ດິນເອົາໄວ້ ແລະ ກະຂັບອອກໄປໃນຂະນະທີ່ກຳລັງແລ່ນຢູ່ໃນຖະໜົນດ້ານຊ້າຍ ກ່ອນຈະພຸ່ງຕຳເຂົ້າກັບໂຄງຂອງຂົວຄົນຍ່າງ ຫຼືວ່າສະພານລອຍ ເຮັດໃຫ້ຄານຂົວຂາດ ແລະ ຕົກລົງມາທັບລົດທັງສອງຄັນພ້ອມກັນ. ຄຳໃຫ້ການຂອງພະຍານທີ່ເຫັນເຫດການ ກໍຄືທ້າວ ເສີດໄຊ ສະໝັກດຽວ ເປັນຄົນຂັບລົດຈັກຮັບຈ້າງ ໃຫ້ການວ່າເຫັນລົດບັນທຸກພ່ວງຍົກກະບະເອົາໄວ້ ແລະ ກໍຂັບຂີ່ອອກມາຢ່າງວ່ອງໄວ, ກໍຄືພະຍາຍາມທີ່ຈະເຕືອນດ້ວຍການບີບແຕໃສ່ຫຼາຍຄັ້ງ, ແຕ່ວ່າຄົນຂັບບໍ່ໄດ້ຍິນ. ລົດໄດ້ແລ່ນໄປປະມານ 200 ແມັດ ຈຶ່ງເກີດການຕຳເຂົ້າກັບຄານຂອງສະພານລອຍ ແລະ ພັງລົງມາ. ຫຼັງຈາກນັ້ນ, ກົມປ້ອງກັນ ແລະ ກະບັນເທົາສາທາລະນະໄພ ໄດ້ແຈ້ງເຕືອນໃຫ້ປະຊາຊົນຫຼີກເວັ້ນການໃຊ້ເສັ້ນທາງດັ່ງກ່າວ ແລະ ກະສັ່ງປິດການຈະລາຈອນຖະໜົນບາງນາຕຣາດ ຂາເຂົ້າຊ່ວງກິໂລແມັດທີ 34 ໃຫ້ຜູ້ໃຊ້ທາງພາກັນລ້ຽວໄປໃຊ້ທາງຄູ່ຂະໜານບໍລິເວນກິໂລແມັດທີ 35 ແທນ. ຄາດວ່າຈະໃຊ້ເວລາປະມານ 3 ຊົ່ວໂມງໃນການອະນາໄມພື້ນທີ່. ເຈົ້າໜ້າທີ່ກຳລັງກວດສອບໂຄງສ້າງຂອງຂົວລະອຽດ ແລະ ກະລວບລວມພະຍານຫຼັກຖານເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນ, ຫຼາຍຄົນໜ້າຈະໄດ້ເຫັນແລ້ວ ເພາະວ່າໃນແຟນເພຈຂອງເຮົາເອງກໍມີການນຳສະເໜີຂ່າວນີ້ເຊັ່ນດຽວກັນ, ເຊິ່ງເປັນພາບທີ່ຫຼາຍຄົນເຫັນແລ້ວກໍຕົກອົກຕົກໃຈ ແລະ ກໍມັນເປັນອຸບັດຕິເຫດຄັ້ງໃຫຍ່. ແຕ່ກໍຍັງໂຊກດີທີ່ວ່າມີຜູ້ບາດເຈັບພຽງແຕ່ໜຶ່ງລາຍ ແລະ ກໍເສຍຊີວິດແຕ່ໜຶ່ງລາຍ ເພາະວ່າມັນຢູ່ໃນຊ່ວງທີ່ລົດບໍ່ໄດ້ຕິດຫຼາຍ. ເປັນອຸບັດຕິເຫດຂະໜາດໃຫຍ່ທີ່ຫຼາຍຄົນເຫັນແລ້ວກໍຄືວ່າແຫຼະ ຕົກໃຈເນາະ ເພາະວ່າຫຼາຍຄົນກໍຂັບລົດຕາມຫຼັງລົດຄັນດັ່ງກ່າວ. ທີ່ຈິງຫຼາຍຄົນທີ່ຢູ່ທາງດ້ານຫຼັງໜ້າຈະໄດ້ເຫັນກ່ອນແລ້ວວ່າມັນຈະເກີດອຸບັດຕິເຫດ, ສະນັ້ນເຂົາຈຶ່ງມີການລະມັດລະວັງ ແລະ ກໍຊະລໍຄວາມໄວ ເພາະວ່າມັນ ຊິວ່າຈັ່ງໃດ ມັນມີຄວາມສູງ ໜ້າຈະເຖິງສະພານລອຍ ເພາະວ່າຖະໜົນໃນປະເທດໄທມີການຍົກລະດັບຄ່ອນຂ້າງທີ່ຈະຫຼາຍເສັ້ນເນາະ, ສະນັ້ນຈຶ່ງເຮັດໃຫ້ມີໂອກາດທີ່ວ່າກະບະຂອງລົດຂົນດິນຄັນດັ່ງກ່າວ ມັນຈະໄປຕຳ ແລະ ສຸດທ້າຍກໍຕຳກັບສະພານລອຍແທ້ ແລະ ກໍເປັນອຸບັດຕິເຫດທີ່ຮຸນແຮງ. ພາບທີ່ມັນເກີດຂຶ້ນຄ່ອນຂ້າງທີ່ຈະຮຸນແຮງ ແລະ ກໍເກີດຂຶ້ນໄວ, ຕັ້ງໂຕນຳບໍ່ທັນ, ແຕ່ວ່າຄົນທີ່ຢູ່ທາງດ້ານຫຼັງກໍໂຊກດີ ຊະລໍຄວາມໄວເອົາໄວ້ ເນື່ອງຈາກວ່າເຫັນມີຄວາມຜິດປົກກະຕິຢູ່ທາງດ້ານໜ້າ. ນີ້ຍັງໂຊກດີທີ່ວ່າຄານຄອນກຣີດທັບພຽງແຕ່ສອງຄັນເທົ່ານັ້ນ, ຖ້າວ່າມັນເປັນຊ່ວງລົດຕິດ ຫຼືວ່າການສັນຈອນໜາແໜ້ນ ອາດຈະໄດ້ຮັບບາດເຈັບ ແລະ ກະເສຍຊີວິດຫຼາຍກວ່ານີ້. ນີ້ແຫຼະເນາະ ເພິ່ນວ່າຄວາມປະໝາດ ຫຼືວ່າການລະຫຼວມ ຫຼືວ່າລະເລີຍຕໍ່ຄວາມປອດໄພ, ບໍ່ເຊັກຄວາມຮຽບຮ້ອຍໃຫ້ດີກ່ອນ ເປັນບໍ່ເກີດຂອງຄວາມຫາຍະນະຂອງຕົນເອງ ແລະ ກັບຜູ້ອື່ນທີ່ວ່າຂັບລົດມານຳກັນ. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຂອງຜູ້ທີ່ວ່າເສຍຊີວິດດ້ວຍ. ດຽວເຮົາຈະປະມວນພາບໃຫ້ທ່ານຜູ້ຊົມໄດ້ເບິ່ງໃນຊ່ວງທ້າຍຂອງລາຍການເນາະ. ອັນນີ້ກໍຄືເລື່ອງຂອງອຸບັດຕິເຫດໃຫຍ່ທີ່ວ່າເກີດຂຶ້ນທີ່ປະເທດໄທ ເຊິ່ງຫຼາຍຄົນກໍໜ້າຈະໄດ້ເຫັນນຳກັນແຫຼະ ເປັນພາບທີ່ຄ່ອນຂ້າງຮຸນແຮງ ແລະກໍເກີດຂຶ້ນໄວ ແຕ່ໂຊກດີເສຍຊີວິດແຕ່ຜູ້ດຽວ ແລະກໍບາດເຈັບຄົນດຽວ. ຄັນວ່າຊ່ວງລົດຕິດໜ້າຈະບາດເຈັບຫຼາຍກວ່ານັ້ນເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືຕອນນີ້ສະຫະລັດອາເມລິກາເພີ່ມມາດຕະການຫ້າມປະຊາຊົນລາວເຂົ້າປະເທດອາເມລິກາທຸກກໍລະນີ ເລີ່ມປະຕິບັດຕັ້ງແຕ່ວັນທີ 1 ມັງກອນ ປີ 2026 ເປັນຕົ້ນໄປເນາະ. ອັນນີ້ກໍຖືວ່າເປັນຂ່າວທີ່ກຳລັງເກີດຂຶ້ນໃນຊ່ວງນີ້. ຊ່ວງກ່ອນໜ້ານີ້ກໍຄືເຮົາຈະຖືກຈຳກັດບາງສ່ວນ ແຕ່ໃນປັດຈຸບັນກໍຄືຟູເນາະ ກໍຄືແບບວ່າຈຳກັດແບບເຕັມ ບໍ່ມີກໍລະນີຍົກເວັ້ນ. ໃນວັນທີ 16 ທັນວາ ປີ 2025 ປະທານາທິບໍດີ ໂດນັລ ທຣຳ ໄດ້ລົງນາມຄຳສັ່ງໃໝ່ເພື່ອຂະຫຍາຍ ແລະກໍເພີ່ມຄວາມເຂັ້ມງວດໃນການຈຳກັດການເດີນທາງເຂົ້າສະຫະລັດອາເມລິກາ ສຳລັບພົນລະເມືອງທີ່ມາຈາກປະເທດທີ່ມີບັນຫາດ້ານການກວດສອບປະຫວັດ ແລະກໍການແລກປ່ຽນຂໍ້ມູນຄວາມປອດໄພ. ການປ່ຽນແປງຄັ້ງໃໝ່ທີ່ສຳຄັນນີ້ ປະເທດລາວມີການປ່ຽນແປງຈາກການຈຳກັດບາງສ່ວນ ເປັນການສັ່ງຫ້າມແບບທັງໝົດ ຫຼືວ່າ full restriction. ກ່ອນໜ້ານີ້ລາວຢູ່ໃນລາຍຊື່ທີ່ຖືກຈຳກັດບາງສ່ວນ, ແຕ່ໃນຄຳສັ່ງໃໝ່ນີ້ ລາວຖືກຍົກລະດັບຂຶ້ນເປັນປະເທດທີ່ຖືກສັ່ງຫ້າມເດີນທາງເຂົ້າສະຫະລັດອາເມລິກາຢ່າງເຕັມຮູບແບບ, ຍ້ອນທາງສະຫະລັດອາເມລິກາລະບຸວ່າລາວມີອັດຕາການຢູ່ແບບເກີນກຳນົດ ຫຼືວ່າ overstay ທີ່ສູງ ແລະກະທີ່ຜ່ານມາບໍ່ຄ່ອຍໃຫ້ຄວາມຮ່ວມມືໃນການຮັບເອົາພົນລະເມືອງຂອງຕົນເອງທີ່ວ່າຖືກເນລະເທດກັບຄືນປະເທດ. ນອກນີ້ຍັງມີລາຍຊື່ອີກ 17 ປະເທດ ແລະກະໜຶ່ງເຂດປົກຄອງທີ່ຖືກສັ່ງຫ້າມທັງໝົດ ຫຼືວ່າ full ban ປະກອບມີອັຟການິສຖານ ແລະກະມີມຽນມາ, ຊາດ ແລະກະຄອງໂກ, ເອກົວດໍຣຽວກິນີ, ເອຣິເທຣຍ, ເຮຕິ, ອີຣານ, ລີເບຍ, ໂຊມາເລຍ, ຊູດານ, ເຢເມນ, ລາວ, ເຊຍຣາລີໂອນ ແລະກະບູກິນາຟາໂຊ, ມາລີ, ນີເຊ, ຊູດານໃຕ້, ຊີລີ ແລະກະຜູ້ທີ່ວ່າຖືເອກະສານເດີນທາງຂອງອົງການປົກຄອງປາເລສໄຕນ໌. ປະເທດທີ່ຖືກຈຳກັດບາງສ່ວນກໍຈະປະກອບມີ 19 ປະເທດ ເຊັ່ນ ໄນຈີເຣຍ, ເຊເນການ, ຕັງຊານີ, ຄິວບາ, ເວເນຊູເອລາ ແລະກະອື່ນໆ. ໂດຍຈະມີການລະງັບວີຊາບາງປະເພດ ເຊັ່ນ ວີຊານັກທ່ອງທ່ຽວ B1 B2 ແລະກະວີຊານັກຮຽນ ແລະກະວີຊາການແລກປ່ຽນ. ຈະມີຂໍ້ຍົກເວັ້ນ ຫຼືວ່າ exception. ມາດຕະການນີ້ຈະບໍ່ນຳໃຊ້ກັບບຸກຄົນດັ່ງຕໍ່ໄປນີ້. ຜູ້ທີໜຶ່ງກໍຄືຜູ້ທີ່ຖືບັດຂຽວ ຫຼືວ່າ lawful permanent resident ແລະຕໍ່ມາກໍຈະເປັນຜູ້ທີ່ມີວີຊາທີ່ຍັງບໍ່ໝົດກຳນົດ ນັບຕັ້ງແຕ່ວັນທີ 1 ມັງກອນ ປີ 2026 ເປັນຕົ້ນໄປ ແລະຕໍ່ມາກໍຈະເປັນນັກການທູດ ຫຼືວ່າບຸກຄົນທີ່ເດີນທາງມາເຮັດວຽກໃຫ້ກັບອົງການຈັດຕັ້ງສາກົນ ແລະຕໍ່ມາກໍຈະເປັນນັກກິລາ ຫຼືວ່າບຸກຄົນທີ່ໄດ້ຮັບການຍົກເວັ້ນເປັນກໍລະນີພິເສດເພື່ອຜົນປະໂຫຍດຂອງປະເທດຊາດ. ຄຳສັ່ງໃໝ່ນີ້ຈະເລີ່ມມີຜົນບັງຄັບໃຊ້ຕັ້ງແຕ່ວັນທີ 1 ມັງກອນ ປີ 2026 ເປັນຕົ້ນໄປເນາະ. ອັນນີ້ກໍຄືວ່າເປັນຂ່າວຮ້າຍສຳລັບຄົນລາວທີ່ອາດຈະເດີນທາງໄປສະຫະລັດອາເມລິກາໃນຊ່ວງນີ້ ເພາະວ່າຕອນນີ້ຖືກລະງັບແບບຟູເນາະ ກໍຄືແບບວ່າເຕັມກຳລັງ ກໍຄືບໍ່ມີຂໍ້ຍົກເວັ້ນ. ບັດນີ້ຍາກລະເນາະ ສຳລັບຄົນລາວທີ່ຈະເດີນທາງໄປເຮັດວຽກ ຫຼືວ່າໄປຢູ່ທີ່ອາເມລິກາເນາະ ແຕ່ການທ່ອງທ່ຽວກໍຍັງເປັນໄປບໍ່ໄດ້ແລ້ວ ເພາະວ່າເຂົາເຈົ້າແບນທັງໝົດເລີຍ. ສຳລັບເຫດຜົນຫຼັກໆທີ່ພາໃຫ້ເກີດການແບນແບບນີ້ເນາະ ກໍຄືຄົນລາວຖືກແບນບໍ່ໃຫ້ເຂົ້າສະຫະລັດອາເມລິກາ ກໍຄືຄົນລາວສ່ວນໃຫຍ່ທີ່ວ່າໄປສະຫະລັດອາເມລິກາ ມັກຈະຢູ່ເກີນກຳນົດເອກະສານທີ່ວ່າຂໍເຂົ້າອາເມລິກາ, ບາງສ່ວນໄປແລ້ວກໍຢູ່ເລີຍ ແລ້ວກໍບາງສ່ວນເຮັດເອກະສານໄປທ່ຽວ ແຕ່ວ່າສຸດທ້າຍໄປລັກລອບເຮັດວຽກແບບຜິດກົດໝາຍ ແລ້ວກໍບາງສ່ວນກໍພະຍາຍາມທີ່ຈະວິ່ງເຕັ້ນເອົາສັນຊາດຂອງອາເມລິກາ ເພື່ອທີ່ຈະໄດ້ສິດທິຜົນປະໂຫຍດຕ່າງໆຂອງປະຊາຊົນອາເມລິກາ. ປະທານາທິບໍດີກໍຄື ໂດນັລ ທຣຳ ເນາະ ເບິ່ງວ່າຄົນລາວໄປສ້າງບັນຫາຫຼາຍກວ່າທີ່ຈະສ້າງປະໂຫຍດໃຫ້ກັບປະເທດເຂົາເຈົ້າ. ຕ້ອງຕິດຕາມລຳດັບຕໍ່ໄປເນາະ ວ່າຂໍ້ຕົກລົງນີ້ຈະມີການປ່ຽນແປງຕື່ມ ຫຼືວ່າບໍ່ມີການປ່ຽນແປງ ຫຼືວ່າແບນໄປຕະຫຼອດ. ຊ່ວງນີ້ຄົນລາວທີ່ຈະໄປອາເມລິກາກໍອາດຈະຫຍຸ້ງຍາກໜ້ອຍໜຶ່ງ, ຕ້ອງໄດ້ອົດທົນໄປກ່ອນເນາະ. ອັນນີ້ກໍຄືເລື່ອງລາວທີ່ວ່າເກີດຂຶ້ນ, ເຊິ່ງວ່າຊ່ວງນີ້ຖືວ່າຖືກແບນ, ແມ້ແຕ່ການທ່ອງທ່ຽວກໍບໍ່ສາມາດທີ່ຈະເຂົ້າໄປໄດ້ສຳລັບອາເມລິກາ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ເກີດເຫດໃຫຍ່ເລີຍນະຄັບ ຄານສະພານລ່ວງນະຄັບ ກມ 34 ມຸ່ງໜ້າຂາເຂົ້າກຸງເທບນະຄັບ ແລ້ວມີຄົນຕິດພາຍໃນດ້ວຍນະຄັບເນີ້ຍ ສົດໆໃໝ່ໆເລີຍ. ໂອ້ຍ ໄມ່ຮູ້ວ່າລ່ວງຍັງໄງ. ງານໃຫຍ່ເລີຍຄັບ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.